ສະບາຍດີທຸກໆຄົນ. ນີ້ຊິເອົາກົກຢາງເອີ່ງພີ່ນ້ອງເອີຍ. ມັນເປັນເຄືອໄດ໋ພີ່ນ້ອງເອີຍ ເຄືອຢາງເອີ່ງນີ້ ຊິເປັນໃບໄປຊີ້ເດ້. ນີ້ ເປັນໜາມແບບນີ້ເດ້ ນີ້ເດ້ ໜາມນີ້ ຄົມໆ ນີ້ໜາມ ນີ້ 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 ຊິເປັນຄົມໆ ແບບນີ້ ນີ້ ຕົ້ນໃຫຍ່ ເຄືອໃຫຍ່ ມັນກໍຊິເປັນແບບນີ້ ລາມຂຶ້ນຕົ້ນໄມ້ພີ້. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ດີເຈັບເສັ້ນເຈັບເອັນນີ້ ເຈັບມຶນນຳມືນຳຕີນນີ້ ນີ້ ເຄືອຢາງເອີ່ງນີ້ແຫຼະພີ່ນ້ອງເອີຍ. ເອົາມາພັນໆ ຕາກແຫ້ງປະສົມກັນເດີພີ່ນ້ອງເດີ. ຕົວນີ້ດີຫຼອຍດີຈັງ ດີມຶນ ນີ້ແຫຼະ ປວດນຳເສັ້ນນຳເອັນ ນີ້ແຫຼະ ມຶນຊານຳມືນຳຕີນ. ທ້ອງຖິ່ນໄດ້ມີ ເອົາມາກິນເດີພີ່ນ້ອງເດີ. ມາພັນຕາກແຫ້ງ ຕົ້ມກິນ ຫຼືວ່າເຮົາເອົາເມືອໃໝ່ໆ ເຮົາກໍຕົ້ມກິນໂລດນີ້. ຕົ້ນຢາງເອີ່ງນີ້ມັນຈະເປັນຢາງເດີພີ່ນ້ອງເດີ. ນີ້ຢາງນີ້ ເຫັນບໍ່ ເປັນຢາງອອກໃນນ້ຳນີ້. ຕົ້ນອ່ອນເລີຍຈະເປັນຢາງນີ້ ນີ້ ນີ້ເປັນຢາງ ຢາງໜຽວເດ້ ນີ້ ນີ້ ນີ້ຢາງໜຽວນີ້. ດີປວດ ດີມຶນ ປວດນຳເສັ້ນນຳເອັນ. ນີ້ຜູ້ຂ້າມາແບ່ງປັນ ເອົາເປັນວິທະຍາທານ ເອົາບຸນເອົາຄຸນເດີພີ່ນ້ອງເດີ. ທ້ອງຖິ່ນໄດ້ມີກໍຫາຕົ້ມກິນເດີພີ່ນ້ອງເດີ. ກິນແລ້ວກໍຊິດີຊິເຊົາດອກ. ຢ່າເຈັບຢ່າຈົນ ລ່ຳລວຍກັນ ຢູ່ດີມີແຮງ ສາທຸ.